ບາຍດີ ສອນຟຣີທຸກວັນອາທິດເນາະ ຮຽນມື້ດຽວກໍເປັນເນາະ ຮຽນເອົາຫຼັກການໃຫ້. ຜູ້ໃດຢາກຮຽນກໍທັກເຂົ້າເບີ 94249561 ແລ້ວແມ່ແກ້ວກໍຊິຈັດຄິວໃຫ້ເນາະ. ມື້ນີ້ວັນອາທິດທີ 18 ເນາະ ກໍໄດ້ນັກຮຽນສອງຄົນເລີຍ. ໂດຍໂຕນີ້ເຮົາຊິແທກແອວລາວ ແອວລາວໄດ້ 25 ເນາະ ແອວນ້ອຍໆ ສະໂພກ 35 ເນາະ ຍາວເອົາ 30 ເນາະ ເພາະວ່າດຽວນີ້ເຂົາເຈົ້ານຸ່ງສິ້ນລາມລະ. ໂດຍ ເບິ່ງນຳກັນ ອັນນີ້ປົກກະຕິກໍຕ້ອງເອົາລົງເຄິ່ງນິ້ວເນາະ ເພາະວ່າເຮົາຊິມາຕໍ່ໃສ່ຫົວສິ້ນເດ້ ເອົາລົງເຄິ່ງນິ້ວ ອັນນີ້ເອົາລົງເຄິ່ງນິ້ວລະ. ບັດນີ້ສະໂພກລາວໄດ້ 38 ເຄິ່ງເນາະ 38 ເຄິ່ງກໍຊິເອົາຢູ່ປະມານ 7 ນິ້ວ ເອົາ 7 ນິ້ວເນາະ ໂຕນີ້ເຮົາຊິຂີດຈັ່ງຊີ້. ໂດຍ ແລ້ວບັດນີ້ເອົາມາດີເຈຍ ອັນນີ້ລາວໄດ້ 95 ສ່ວນ 8 ເນາະ ອັນນີ້ເຮົາເອົາເປັນຈຸດໃຈກາງມັນເລີຍ 95 ສ່ວນ 8 ເກົ້າເຄິ່ງມັນຢູ່ນີ້ແມ່ນບໍ່ເດ 5 ສ່ວນ 8 ມັນກະກາຍມານີ້ອີກໜ້ອຍໜຶ່ງແມ່ນບໍ່? ເຮົາກໍຊິມາຂີດນີ້ໄວ້ ອັນນີ້ແມ່ນເຮົາສ້າງແບບເນາະ ສ້າງແບບທຳອິດກໍຊິເຮັດແບບນີ້ ເຮົາກໍຊິມາຂີດນີ້ໄວ້. ບາງຄົນວ່າຂີດແຕ່ໂຕດຽວ ເວລາແຕ້ມແລ້ວມັນຈ້ວຍ ບາງຄົນວ່າ ອີ່ແມ່ ລູກ ອັນເປັນຫຍັງລູກຕັດສິ້ນແລ້ວ ອັນສະໂພກແອວມັນບໍ່ຊື່ ຍ້ອນເຈົ້າບໍ່ຂີດສອງອັນນີ້ເນາະ ແລ້ວເຮົາແຕ້ມຈ້ວຍໄປຈ້ວຍມາ ໂຕນີ້ມັນຊິບໍ່ຊື່ເສັ້ນສະໂພກເນາະ. ໂດຍ ບັດນີ້ໄດ້ສະໂພກແລ້ວ ເຮົາກໍຊິມາແທກແອວ ແອວລາວໄດ້ 8 ນິ້ວເນາະ 8 ນິ້ວ ເຮົາກໍຊິມາຂີດນີ້ເດ້ ເອົາໂຕນີ້ເປັນຈຸດໃຈກາງ 8 ນິ້ວເນາະ. ແລ້ວບັດນີ້ເຮົາຊິມາແບ່ງໂຕນີ້ ບັດນີ້ມາແບ່ງເຄິ່ງໂຕນີ້ ເພື່ອເຮັດເກັດຫຼັງເນາະ ເພື່ອເຮັດເກັດຫຼັງ. ທຳມະດາເຮົາແບ່ງສີ່ແມ່ນບໍ່? ເຮົາບໍ່ແບ່ງ ເຮົາເຮັດເອົາໂຕນີ້ໃຫ້ມັນຫຼາຍກ່ອນໂຕນີ້. ອັນນີ້ເຮົາຊິເອົາຢູ່ປະມານ ທຳມະດາມັນກໍຕ້ອງແບ່ງສີ່ ບໍ່ແບ່ງເນາະ ເຮົາຊິເອົາແບ່ງສາມເຄິ່ງເນາະ ເພາະວ່າໃຫ້ໂຕນີ້ມັນຫຼາຍກວ່າໂຕນີ້ ເພາະວ່າໂຕນີ້ມັນວາງກົ້ນທາງຫຼັງເຮົາ ໂຕນີ້ມັນເຄິ່ງກາງບໍ່? ໂຕນີ້ມັນວາງກົ້ນທາງຫຼັງ. ບັດນີ້ເຈົ້າມາແທກໂຕນີ້ມານີ້ ນີ້ ແທກໂຕນີ້ມານີ້ ມັນໄດ້ເທົ່າໃດນີ້? ນີ້ມານີ້ ມັນໄດ້ນິ້ວກັບຫ້າຂີດບໍ ຫຼືວ່ານິ້ວກັບສາມກະບຽດເນາະ ມັນໄດ້ກັບນິ້ວກັບສາມກະບຽດ. ເຈົ້າເອົາສາມກະບຽດນີ້ອອກມານີ້ ເອົາສາມກະບຽດຢູ່ບ່ອນນີ້ອອກມາ ເອົາໂຕນີ້ອອກມາໃສ່ນີ້ ສາມກະບຽດເນາະ ມາເຮັດເກັດຫຼັງ. ບາງຄົນວ່າ ແມ່ແກ້ວ ເຮັດແຕ້ມກີບເຮັດແນວໃດ? ເຮັດແບບນີ້ແຫຼະເນາະ ເຮົາແຍກກີບມາໃສ່ນີ້ ເຮົາໄດ້ໂຕນີ້ແມ່ນນິ້ວສາມກະບຽດແມ່ນບໍ່? ແທກແຕ່ນີ້ມານີ້ ແລ້ວເຮົາຊິເອົາສາມກະບຽດແຕ່ນີ້ມາໃສ່ກີບໂຕທາງຫຼັງນີ້ເນາະ ເຂົ້າໃຈເນາະ ໂຕນີ້ເນາະ. ໂດຍເອົາໂຕນີ້ມາໃສ່ນີ້ ແລ້ວເຮົາກໍຊິຂີດລົງນີ້ປະມານ 5 ນິ້ວ ຂີດລົງນີ້ປະມານ 5 ນິ້ວ. ອັນນີ້ແມ່ນຂີດນີ້ເພື່ອວ່າບໍ່ໃຫ້ຫຍິບກາຍເນາະ. ອັນນີ້ເຮົາກໍຊິຂີດມານີ້ສາມກະບຽດເດ້. ບັດນີ້ເຮົາໄດ້ໂຕນີ້ແລ້ວ ເຮົາມາກົງໂຕນີ້ ໂຕນີ້ມັນເຫຼືອນິ້ວໜຶ່ງແມ່ນບໍ່? ໂຕນີ້ມັນກໍຕ້ອງເຫຼືອນິ້ວໜຶ່ງແມ່ນບໍ່? ເວລາເຮົາພັບມັນກໍຈັ່ງສະເໝີກັນແມ່ນບໍ່? ແລ້ວເຈົ້າຈັ່ງມາກົງ ເວລາກົງໃຫ້ມັນງາມ ເຈົ້າກໍຊິກົງຢູ່ປະມານເລກ 9 ນີ້ ມັນກໍຊິງາມເນາະ. ມັນກໍຊິບໍ່ກົງຫຼາຍ ແລ້ວກໍຊິບໍ່ກົງໜ້ອຍ ມັນກໍຊິງາມ. ກົງແລ້ວເຈົ້າກໍຊິປີ້ນແບບນີ້ ມາຈັ່ງຊີ້ເນາະ. ເດ້ ເຮົາກໍໄດ້ສອງກີບແລ້ວແມ່ນບໍ່? ບັດນີ້ຢາກໄດ້ກີບທີສາມ ເຈົ້າຊິເຮັດແບບໃດ? ເຈົ້າຕ້ອງແທກນີ້ມາຫານີ້ ມັນໄດ້ເທົ່າໃດບັດນີ້ນະ? ນີ້ ນີ້ມາຫານີ້ມັນໄດ້ສີ່ເຄິ່ງແມ່ນບໍ່? ແຕ່ນີ້ມານີ້ສີ່ເຄິ່ງ ເຈົ້າກໍເອົາອອກມານີ້ສີ່ເຄິ່ງ ເກັດແມ່ນເພີ່ມໜ້າໄປເລີຍໆເນາະ. ບັດນີ້ຄວາມກວ້າງເຈົ້າມັນບໍ່ໄດ້ມາດຕະຖານແມ່ນບໍ່? ມັນໄດ້ແຕ່ 33 ພໍດີແມ່ນບໍ່? ເຈົ້າເອົາໂຕນີ້ເຄິ່ງນິ້ວພໍເນາະ. ເດ້ ເຈົ້າບໍ່ຖ້າຕໍ່ ແລ້ວເຈົ້າເອົາເຄິ່ງນິ້ວພໍເນາະ. ຄັນຖ້າຄວາມກວ້າງໄດ້ມາດຕະຖານ ເຈົ້າເອົານິ້ວໜຶ່ງ. ອັນນີ້ຄວາມກວ້າງບໍ່ໄດ້ມາດຕະຖານ ເຈົ້າເອົາເຄິ່ງນິ້ວເນາະ. ໂດຍ ບັດນີ້ເຮົາກໍມາຂີດໂຕນີ້ລົງ 5 ນິ້ວຄືກັນ. ຂີດໂຕນີ້ກັບໂຕນີ້ຊິທໍ່ກັນເນາະ. ໂຕນີ້ແມ່ນສະໂພກ ແມ່ນເຮົາລົງ 7 ນິ້ວເດ້. ເປັນອັນລຽບຮ້ອຍ. ເຂົ້າໃຈບໍ່? ໂດຍ. ເຂົ້າໃຈແມ່ນບໍ່? ໂອ້ ເກັ່ງ ເກັ່ງ. ບັດນີ້ເຮົາກໍມາລີດ ລີດແລ້ວເຮົາກໍມາຫຍິບເນາະ. ມີແຕ່ລູກໄປ. ໂດຍ ໄດ້ນັກຮຽນສອງຄົນເນາະມື້ນີ້. ຜູ້ນີ້ລະຫຍິບເປັນລະ ມາລະກະຊິຫຍິບເລີຍເນາະ. ມີແຕ່ໄທເມືອງຫຼວງພະບາງເດີມື້ນີ້ ມີແຕ່ສາວຫຼວງພະບາງທັງໝົດ. ຜູ້ນີ້ແມ່ນບໍ່ມີປະສົບການຫຍັງເນາະ ແມ່ແກ້ວກໍຊິໃຫ້ຫຍິບແບບນີ້ແຫຼະ. ຫຍິບດຶ້ມກັບໄປກັບມາລູກ. ໂອເຄ ແລ້ວລະຕັ້ງຕົ້ນໃໝ່ລູກ ເພາະວ່າຫຍິບແລ້ວຈັ່ງຊິໃຫ້ລາວລົງສິ້ນເນາະ. ໂອເຄ. ອັນນີ້ເວລາຕໍ່ຕີນສິ້ນເນາະ ເຮົາໃຫ້ນັກຮຽນຂີດກ່ອນ ຂີດ ແລ້ວກະຫຍິບໃຫ້ມັນຊື່ຮອຍຂີດນີ້ 1/8 ເນາະ ຫຍິບອອກມາແບບນີ້ແຫຼະ 1/8 ໂດຍສິ້ນອອກມາແຕ່ລະເທື່ອເນາະ ເວລາຫຍິບແລ້ວເຮົາກໍຕ້ອງແທກແອວຟາກເບື້ອງນີ້ເນາະ ໂຕນີ້ອອກມາຮອດນີ້ ມາຮອດດູກຂ້າງໂຕນີ້ເນາະ ມັນໄດ້ 16 ເນາະ ແອວລາວໄດ້ 32 ແປວ່າ 16 ກໍພໍດີແມ່ນເລີຍເນາະ ເພາະວ່າອອກມາແຕ່ລະເທື່ອເຮົາຕ້ອງແທກແອວເນາະ ແທກແອວແລ້ວເຮົາຈັ່ງມາກວກເນາະ. ໂດຍ ແທກເບິ່ງ ແອວຜູ້ນີ້ໄດ້ 25 ເນາະ 25 ລູກກະແທກແຕ່ນີ້ມາຮອດບ່ອນນີ້ໃຫ້ມັນໄດ້ 12 ເຄິ່ງເນາະ ໂດຍ ແທກລົງເຄິ່ງນິ້ວເລີຍ ພໍດີແມ່ນບໍ່? ໂອເຄ ມັນບໍ່ໄດ້ແມ່ນບໍ່? ມັນໄດ້ 13 13 ລູກກໍມາເອົາໂຕນີ້ເຂົ້າອີກ ເອົາໂຕນີ້ເຂົ້າອີກ ມັນບໍ່ໄດ້ ມັນກວ້າງໄປນິ້ວໜຶ່ງເນາະ ມັນກວ້າງໄປນິ້ວໜຶ່ງ ໂຕນີ້ບໍ່ໄດ້ ບໍ່ໄດ້ ລູກຊິຫຍິບໂຕນີ້ ຫຍິບໂຕນີ້ເຂົ້າອີກປະມານ 1/8 ເນາະ ຫຍິບໂຕນີ້ 1/8 ກັບຫຍິບໂຕນີ້ 1/8 ເຂົ້າອີກ ແລ້ວກໍຈວຍມາເລີຍ. ໂດຍ ອັນນີ້ກະຫຍິບອອກມາລຽບຮ້ອຍແລ້ວເນາະ ແທກແອວຄືນ ແລ້ວກະມາກວກບາດນີ້ນະ ກວກລາວຜູ້ໃຫຍ່ເນາະ ລາວຜູ້ໃຫຍ່ກະບໍ່ຕ້ອງກວກລົງຫຼາຍເນາະ ກວກລົງປະມານ 2 ນິ້ວ 3 ກະບຽດກະພໍແລ້ວເນາະ ອັນກວກນີ້ນະ ບໍ່ໃຫ້ກວກລົງຫຼາຍ ເພາະວ່າກວກລົງຫຼາຍແລ້ວມັນຫິ້ວ ໂຕນີ້ກະເຄິ່ງນິ້ວເນາະ ໂຕນີ້ກະເຄິ່ງນິ້ວ ແລ້ວກະເອົາອອກອີກເຄິ່ງນິ້ວ ແລ້ວເຮົາກະຊິມາຂີດເນາະ. ອັນນີ້ມາເລີຍ ມານີ້ ແລ້ວເຮົາບໍ່ຢາກກິ້ງ ເຮົາກໍຂີດໂຕນີ້ມານີ້ເນາະ ຂີດໂຕນີ້ມານີ້ ແລ້ວເຮົາກໍບໍ່ຖ້າກິ້ງເນາະ ເດ້ ເຫັນບໍ່? ບາດນີ້ລູກກໍມາຕັດນີ້ ບາດນີ້ກໍຕັດນີ້ອອກ ຕັດຂຶ້ນ ຕັດນີ້ໄປເລີຍ ວາງໄວ້ ແລ້ວກໍຕັດຕົງນີ້ ສິ້ນໂຕນີ້ກະບໍ່ເອົາລົງຫຼາຍເນາະ ແອວລາວ 25 ສະໂພກ 35 ກະຊິເອົາລົງ 2 ນິ້ວເຄິ່ງເນາະ 2 ນິ້ວເຄິ່ງ ແລ້ວກະຊິຂີດມາຄືເກົ່າ ໂຕນີ້ກະເຄິ່ງນິ້ວຄືເກົ່າເນາະ ໂຕນີ້ກະເອົາລົງນິ້ວໜຶ່ງຄືເກົ່າ ແລ້ວເຮົາກະຊິຂີດມາຈັ່ງຊີ້. ໂຕນີ້ກະຊິຕັດນີ້ອອກເຄິ່ງໜຶ່ງເນາະ ໂອເຄ ມາຕັດເລີຍລູກ. ໂດຍໃນກໍລະນີເນາະ ກໍລະນີອັນນີ້ບອກໃຫ້ ກໍລະນີແອວລາວນ້ອຍ ແອວລາວນ້ອຍແລ້ວ ອັນນ່າ ໂຕນີ້ມັນຊິເຫຼືອຫຼາຍເນາະ ເຮົາມາພັບເບິ່ງ ໂຕທາງກີບນີ້ມັນຊິເຫຼືອຫຼາຍ ເຫຼືອຫຼາຍແລ້ວມັນຊິກວ້າງເນາະ ກວ້າງແລ້ວເກັດໂຕນີ້ມັນຊິກາຍມາພີ້ ທຳມະດາເກັດໂຕນີ້ເຮົາຊິໃຫ້ຢູ່ປະມານ ອອກມາຈາກໂຕນີ້ປະມານນິ້ວໜຶ່ງເນາະ ບັດນີ້ເຮົາຊິແກ້ແບບໃດເພື່ອວ່າບໍ່ໃຫ້ມັນກວ້າງເນາະ ຄັນຊິຫຍິບກີບທີເຈັດກໍໄດ້ ແຕ່ຫຍິບນີ້ ແຕ່ວ່າລາວມັນນ້ອຍໂພດເນາະ ເຮົາຊິມາຫຍິບບ່ອນນີ້ເນາະ ເຮົາຊິຫຍິບບ່ອນນີ້ເຂົ້າປະມານນິ້ວໜຶ່ງເນາະ ເອົານິ້ວໜຶ່ງ ນິ້ວໜຶ່ງແລ້ວເຮົາກໍຊິຊວຍມາເລີຍ ອັນນີ້ເຮົາຊິຫຍິບນີ້ປະມານນິ້ວໜຶ່ງເນາະ ອັນນີ້ແບບວ່າເຮົາບໍ່ຢາກຫຍິບເກັດທີເຈັດເນາະ ເຮົາຊິຫຍິບນີ້ເລີຍ ໂຕນີ້ເຮົາຊິຊວຍມາຮອດແຕ່ນີ້ເນາະ ເດ້ ເຮົາຊິຫຍິບນີ້ອອກມານີ້ ແລ້ວໂຕນີ້ເຮົາກໍມ້າງອອກເລີຍເນາະ ມ້າງອອກແລ້ວເຮົາກໍຊິແບອອກ ໂອເຄ ຊິຂີດນິ້ວກັບສອງຂີດ ແລ້ວກໍສາມນິ້ວເນາະ ເຮັດຫົວມັນກໍຊິປະມານຄືບໜຶ່ງ ກໍຂີດໄປ ຂີດໄປເລີຍໂຕນີ້ ແລ້ວກໍຈັ່ງຊິມາລີດໂຕສາມນິ້ວຫັ້ນເນາະ. ເບິ່ງຂ້າງນັ້ນຂ້າງນີ້ໃຫ້ມັນສະເໝີ ແລ້ວເບິ່ງທາງລຸ່ມພ້ອມ ເບິ່ງທາງລຸ່ມທາງເທິງພ້ອມເນາະ ໃຫ້ມັນລະອຽດ ມັນຈະເຂົ້າຫົວລະອຽດ. ອັນນີ້ບໍ່ມີປະສົບການເນາະ ສຸດທ້າຍກະໄດ້ສິ້ນຜືນໜຶ່ງ. ໂດຍ ໂຕນີ້ກະເຂົ້າຫົວ ເຮົາກະພັບຕາມຮອຍທີ່ວ່າເຮົາຂີດນິ້ວໜຶ່ງກະບຽດ ແລ້ວກະສາມນິ້ວເນາະ ແລ້ວກະຊິຂັດຂີດໝຸດໄວ້ ແລ້ວກະຊິຫຍິບບາດນີ້. ຜູ້ນີ້ບໍ່ມີປະສົບການໃນການຫຍິບສິ້ນມາກ່ອນເນາະ ແລ້ວກະບໍ່ເຄີຍໄດ້ຫຍິບຈັກຈັກເທື່ອ. ບັດສຸດທ້າຍເພິ່ນກະຫຍິບໄດ້ ແລ້ວເພິ່ນວ່າຍ່າງສະບາຍ ຜູ້ອື່ນຫຍິບໃຫ້ເພິ່ນຫັ້ນເປັນໂພງໆ ວ່າຊັ້ນ ເພິ່ນກະດີໃຈ. ໂຕນີ້ແອວ 25 ເນາະ ສະໂພກ 35 ອອກມາເປັນແນວໃດລູກ? ນຸ່ງສະບາຍໄໝ? ນຸ່ງສະບາຍແມ່ນບໍ່? ໂດຍ ປິ່ນກົ້ນ ພໍດີເປະເລີຍ ປິ່ນກົ້ນມາເບິ່ງດູເດ້. ແອວກະຊິບໍ່ອັນນັ້ນເນາະ ບໍ່ໂພງ ມັນກະຊິລຽບ ເວລາຍ່າງ ຍ່າງເບິ່ງດູເດ້ ຍ່າງກະຊິສະບາຍເລີຍເນາະ. ອອກໄປເລີຍ ຍ່າງກັບມາເລີຍ ໂອເຄ. ໂດຍມາຮອດນີ້ການຫຍິບສິ້ນສຳເລັດເນາະ ຜູ້ນີ້ບໍ່ມີປະສົບການຈັກເມັດ ແລ້ວການຮ່ຳຮຽນເປັນແນວໃດ ແມ່ແກ້ວສອນ? ເຂົ້າໃຈ ເຂົ້າໃຈງ່າຍ ເຂົ້າໃຈງ່າຍແມ່ນບໍ່? ຊິໄປຕໍ່ຍອດໄດ້ບໍ່ນີ້? ໄດ້. ມີແຕ່ໃຫ້ລູກໄປຕໍ່ຍອດ ແລ້ວກະເຂົ້າໄປເບິ່ງຢູທູບແມ່ແກ້ວເນາະ ແມ່ແກ້ວສອນຫຍິບສິ້ນ ຊິມັນກະຊິອອກມາເນາະ. ອັນນີ້ກະປະສົບຜົນສຳເລັດໄປດ້ວຍດີ ບໍ່ມີປະສົບການເນາະ ແຕ່ວ່າອອກມາກະຫຍິບໄດ້ເນາະ. ໂດຍ ຜູ້ນີ້ເດເປັນແນວໃດ ແມ່ແກ້ວສອນ? ສອນລະອຽດຫຼາຍ ແລ້ວກໍເຂົ້າໃຈງ່າຍ. ແມ່ນບໍ່? ມີແຕ່ໃຫ້ໄປຕໍ່ຍອດຜູ້ນີ້ ເພາະວ່າເພິ່ນມີປະສົບການໃນການຫຍິບສິ້ນມາກ່ອນ ຫຍິບເຄື່ອງເນາະ ແຕ່ວ່າກໍບໍ່ໄດ້ຫຍິບສິ້ນໃຫ້ຕົວເອງເນາະ. ບັດນີ້ກະມາຫຍິບສິ້ນໃຫ້ຕົວເອງ ກະຊິໄດ້ປະມານນີ້ ແອວ 25 ສະໂພກ 35 ນຸ່ງສະບາຍເລີຍແມ່ນບໍ່ລູກ? ໂດຍ. ໂອເຄ ມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້. ຜູ້ໃດຢາກຮຽນກະທັກເຂົ້າໄປໃນເບີຂອງແມ່ແກ້ວ ໄປສະໝັກຢູ່ໂພສທີ່ປັກໝຸດເນາະ ເບີ 94249561. ໂອເຄ ບາຍບາຍລູກ.